ບາຍດີ. ມື້ນີ້ຈະໄປແປງແອລົດຢູ່ນຳອູ່ຄຳເຟືອນຢູ່ບ້ານໂນນສະຫງ່າ. ໄດ້ຍິນເຂົາເຈົ້າວ່າຢູ່ຫັ້ນແປງດີ ລາຄາສົມເຫດສົມຜົນ. ໄປນຳກັນ ໄປນຳກັນ. ອັນນີ້ແມ່ນທາງໄປອູ່ຄຳເຟືອນຢູ່ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທາງດິນແດງ ແຕ່ວ່າດີຢູ່. ໃກ້ແລ້ວ ໃກ້ແລ້ວ ຄືລົງມາຊື່ເລື້ອຍໆ ພໍ້ໂຮງຮຽນສາຍທອງແກ້ວປະເສີດ ແລ້ວລ້ຽວຂວາໄປປະມານ 50 ແມັດ. ອູ່ຄຳເຟືອນ ແປງລົດທຸກຊະນິດ. ຮອດແລ້ວ ຮອດແລ້ວ ຮອດປຸບ ເພິ່ນກໍໂດດໃສ່ລົດປັບເລີຍ. ທັນໃຈຂະໜາດ. ເບິ່ງດູເຈົ້າຂອງ ເປັນທັງເຈົ້າຂອງອູ່ ແລ້ວກໍເປັນທັງຊ່າງ. ສະບາຍດີ ສະບາຍດີ. ວ້າວ ສຸດຍອດເລີຍ. ຄຳເຟືອນເອີຍ ແປງລົດນີ້ຄົບວົງຈອນເລີຍບໍ່? ແນະນຳເບິ່ງດູ. ແປງທຸກຢ່າງ ບໍ່ເຮັດແຕ່ສີ. ບໍ່ເຮັດແຕ່ສີ. ແມ່ນແລ້ວ ເຮັດແອ ເຮັດແອ ເຮັດຈັກ ເຮັດຈັກ ຊ່ວງລ່າງ ຊ່ວງລ່າງ ມີຫຍັງອີກ? ໄຟ ເຮັດຫຍັງນັ້ນແຫຼະ ລະບົບໄຟ ຖ່າຍນ້ຳມັນເຄື່ອງເນາະ. ແມ່ນແລ້ວ ທຸກຢ່າງຍົກເວັ້ນ ເວັ້ນເຮັດສີລົດເນາະ. ແມ່ນ ລາຄາສົມເຫດສົມຜົນເນາະ. ປະສົບການຈັກປີແລ້ວຫົວໜ້າ? ປະສົບການກໍ 10 ກວ່າປີ 13 14 ປີ. ຮູ້ກັນໂລດລະ ມື້ນີ້ຮູ້ກັນໂລດ ແອເຢັນບໍ່ເຢັນ ຮູ້ກັນໂລດພີ່ນ້ອງ. ຕອນນີ້ກຳລັງເຮັດຫຍັງຢູ່ເນາະຫົວໜ້າເອີຍ? ເຊັກແອ ເຊັກແອ ເຊັກແອ. ອັນນີ້ແມ່ນ ຫົວໜ້າສຸດສາຄອນ ນັກຮ້ອງຈາກສາມແຍກປ່າປາສັກ ເອົາລົດມາເຊັກນຳເນາະຕອນນີ້ເນາະ. ວ່າຊັ້ນລະເວີຍ ຍ່ອງກັນໄປຍ່ອງກັນມາແດ່ລະເວີຍ. ອັນນີ້ແມ່ນເຄື່ອງມືເຮັດຫຍັງນີ້? ເຄື່ອງແທກ ຮະ? ແອ ແທກແອ ແທກຮົ່ວ ເຄື່ອງກວດແອ ແມ່ນ ເຄື່ອງວ່າຮົ່ວຫຼືບໍ່ຮົ່ວແມ່ນບໍ່? ແມ່ນແລ້ວ ແທກແຮງດັນ ຄວາມດັນຂອງແອ ແທກແຮງດັນ ຄວາມ ເຊັກຮົ່ວ ເຊັກນ້ຳຢາແອພໍບໍ່? ໂອ້ ຢູ່ຫຼັງກະລາລົດທີ່ມາລໍຖ້າສ້ອມແປງ ບໍ່ແມ່ນລໍຖ້າ ລົດທີ່ມາສ້ອມແປງ ຍັງບໍ່ແລ້ວເທື່ອ ແລ້ວໄວໆນີ້ວ່າຊັ້ນ. ແລ້ວເພິ່ນວ່າບໍ່ໃຫ້ຖ່າຍເຫັນປ້າຍເດີວ່າຊັ້ນ. ແອເຢັນຈຽບເລີຍ ແອເຢັນຈຽບເລີຍ ອູ່ຄຳເຟືອນເຮັດໃຫ້. ໃຊ້ບໍລິການໄດ້ເດີ ໃຊ້ບໍລິການໄດ້ເດີ.